ສັບພະທານັງ ທຳມະທານັງ ຊິນາຕິ ເຕປິຕະກະໂປດທະກັງ ປັນນະທານັງ ອະເນກະປະລິມານັງ ມະຫາອານິສັງສັງ ອາຣັກຂະກະເຖສີຕີຕິ. ນະກາລະບັດນີ້ ອາດຕະມາພາບຈະໄດ້ສັງວັນນະນາສັດຖຸທຳຄຳສັ່ງສອນຂອງອົງສົມເດັດພະຊິນນະວອນສຳມາສຳພຸດທະເຈົ້າ ເພື່ອເປັນເຄື່ອງໂສດສົງອົງສັດທາ ເພີ່ມພູນປຸນຍະລາສີ ປະດັບປັນຍາບາລະມີ ຂອງທ່ານເຈົ້າພາບເຈົ້າສັດທາ ພຸດທະສາສະນິກະຊົນທຸກທ່ານ ທີ່ໄດ້ຮ່ວມກັນບຳເພັນບຸນທີ່ວັດບ້ານໂຊກຄຳຂອງພວກເຮົາໃນມື້ນີ້ ຕາມສົມຄວນແກ່ເວລາ ນະບັດນີ້. ມື້ນີ້ອອກຕົນຍາດໂຍມພຸດທະສາສະນິກະຊົນ ໂດຍສະເພາະແມ່ນອອກຕົນຍາດໂຍມບ້ານໂຊກຄຳ ເມືອງໄຊເສດຖາເຮົາ ເຊິ່ງມີການຈັດຕັ້ງບ້ານເຖົ້າແກ່ແນວໂຮມ ສະຫະພັນຍິງແນວລາວສ້າງຊາດ ພຸດທະສາສະນິກະຊົນທັງຫຼາຍ ພ້ອມດ້ວຍພະສົງອົງຄະເຈົ້າພາຍໃນວັດບ້ານໂຊກຄຳເຮົາ ເຊິ່ງມີພະອາຈານບຸນ ບຸດທະວົງ ເຈົ້າອະທິການວັດ ເປັນເຄົ້າເປັນປະທານ ໄດ້ບຳເພັນບຸນໃຫຍ່ຫຼາຍປະການ. ອັນທີໜຶ່ງແມ່ນບຸນເພື່ອຖວາຍຄຳພີພະໄຕຣປິດົກ. ອັນທີສອງແມ່ນບຸນຖວາຍຜ້າປ່າ ເພື່ອສ້າງເສນາສະນະ ກຸຕິຮັບແຂກຂອງສົງພາຍໃນວັດ. ອັນທີສາມແມ່ນບຸນເພື່ອອຸທິດເຖິງບູລະພາຈານ ຄືບຸນອຸທິດເຖິງພະອາຈານສົມຊາຍ ປຸນຍະພະສິດ ທີ່ລ່ວງລັບຈາກໄປ. ນີ້ແມ່ນເປັນບຸນໃຫຍ່ທີ່ໄດ້ກະທຳໃນມື້ນີ້. ບຸນກຸສົນທີ່ໄດ້ກະທຳນີ້ຍັງປະກອບໄປດ້ວຍ ການສ້າງກອງອັດຖະບໍລິຂານ ຕົ້ນກາລະພຶກທານ ຫຼາຍກອງ ຄືວ່າ 16 ກອງ ຫຼື 11 ກອງ. ກອງອັດຖະບໍລິຂານ ຫຼືເຮົາເອີ້ນກອງບຸນ ພ້ອມດ້ວຍຕົ້ນກາລະພຶກ ຈົນຮຸ່ງເຕັມສາລາ ລົງໄປຈົນຮອດພາຍໃນເດີ່ນວັດ. ເຫັນແລ້ວກໍຊື່ນໃຈ ດີໃຈ. ອອກຕົນຍາດໂຍມເຮົາໄດ້ພາກັນບຳເພັນບຸນ ໄດ້ທຳບຸນທຳກຸສົນ ມາເຫັນກັນບຳເພັນທານ ບຳເພັນສິນຢູ່ຢ່າງນີ້ ກໍພວກເຮົາຫວັງເປັນຢ່າງຍິ່ງວ່າຈະໄດ້ມະຫາຜົນວິບາກອັນເປັນສຸກ ທັງໃນພົບນີ້ ແລະ ພົບໜ້າສືບຕໍ່ໄປ. ເພາະສະນັ້ນ ທຳມະກະຖາທີ່ສັງວັນນະນາ ເອົາມາສາທົບຍົກອະທິບາຍ ໃນມື້ນີ້ຈະກ່າວເຖິງຜະລະອານິສົງ ເພາະເປັນງານບຸນຫຼາຍຢ່າງ ແຕ່ເພິ່ນເນັ້ນຢູ່ຕົວໜຶ່ງກໍຄືງານຖວາຍພະໄຕຣປິດົກ. ຈະໄດ້ສາທະຍາຍໄປແຕ່ລະບຸນແຕ່ລະບຸນໂດຍສັງເຂບ ວ່າດ້ວຍການຖວາຍພະໄຕຣປິດົກໃນເບື້ອງຕົ້ນກ່ອນ. ອອກຕົນຍາດໂຍມທັງຫຼາຍ, ພວກເຮົາເຄີຍໄດ້ຍິນແຕ່ວ່າພະໄຕຣປິດົກ, ບາງຄົນນີ້ບໍ່ເຄີຍຮູ້ຊ້ຳວ່າພະໄຕຣປິດົກຄືຫຍັງ. ເຄີຍມີພໍ່ອອກຖາມອາດຕະມາວ່າ ພະອາຈານ ຍາທ່ານ ພະໄຕຣປິດົກນີ້ເພິ່ນຢູ່ວັດໃດ ເພິ່ນວ່າ. ເພິ່ນເປັນພະແບບໃດ ເພິ່ນຢູ່ວັດໃດ ເພິ່ນວ່າ. ຖາມວ່າພະໄຕຣປິດົກເພິ່ນຢູ່ວັດໃດວ່າຊັ້ນ. ພະໄຕຣປິດົກແມ່ນຄຳພີບັນຈຸ ບັນທຶກຄຳສອນຂອງພະພຸດທະເຈົ້າ 84,000 ພະທຳມະຂັນເດີ. ພະທຳຄຳສັ່ງສອນຂອງພະພຸດທະເຈົ້າ 84,000 ພະທຳມະຂັນນັ້ນ ລວມລົງບັນທຶກໄວ້ຢູ່ໃນຄຳພີພະໄຕຣປິດົກ. ຄຳວ່າພະໄຕຣປິດົກນັ້ນແປວ່າ ຄຳພີສາມຫຼັກໃຫຍ່ ຫຼືແປວ່າກະຈາດສາມກະຈາດໃຫຍ່. ຄຳພີຫຼັກໃຫຍ່ອັນໜຶ່ງແມ່ນພະວິໄນປິດົກ ບັນທຶກພະທຳຄຳສັ່ງສອນພະວິໄນຢູ່ 21,000 ພະທຳມະຂັນ. ຕໍ່ມາແມ່ນພະສູດຕັນຕະປິດົກ ແມ່ນບັນທຶກພະທຳຄຳສັ່ງສອນ 21,000 ພະທຳມະຂັນ ແລະ ພະອະພິທຳມະປິດົກອັນທີສາມ ບັນທຶກພະທຳຄຳສັ່ງສອນອັນສູງຍິ່ງ ອັນສຸດຍອດ ເອີ້ນວ່າອະພິທຳ ຢູ່ 42,000 ພະທຳມະຂັນ. ລວມເຂົ້າກັນຈຶ່ງພະວິໄນປິດົກ, ພະສູດຕັນຕະປິດົກ ແລະ ພະອະພິທຳມະປິດົກ ເປັນ 84,000 ພະທຳມະຂັນ ແມ່ນລວມຢູ່ໃນນັ້ນ. ເພາະສະນັ້ນ ທີ່ພະພຸດທະເຈົ້າຊົງສັ່ງສອນແລ້ວລວບລວມຢູ່ໃນພະໄຕປິດົກ, ພະໄຕປິດົກຈຶ່ງເປັນບ່ອນສະຖິດຢູ່ຂອງພະສາສະດາ. ເປັນຈັ່ງໃດຈັ່ງວ່າຈັ່ງຊັ້ນ? ພະພຸດທະເຈົ້າຂອງພວກເຮົາ ກ່ອນຈະສະເດັດດັບຂັນທະປະລິນິບພານ ເພິ່ນບໍ່ໄດ້ຝາກສາສະໜາໄວ້ນຳພະສົງອົງໃດອົງໜຶ່ງ ຫຼືພໍ່ອອກແມ່ອອກຜູ້ໃດຜູ້ໜຶ່ງ, ບໍ່ໄດ້ຝາກໄວ້ນຳພະລາຊາມະຫາກະສັດເດ້. ພະອົງຝາກໄວ້ນຳພຸດທະບໍລິສັດ ໄດ້ແກ່ພະສົງ ສາມະເນນ ພໍ່ອອກແມ່ອອກ ທັງໝົດທຸກຄົນໃຫ້ຊ່ວຍກັນຮັກສາພະສາສະໜາ. ນັ້ນ ພະອົງຊົງຝາກພຸດທະສາສະໜາໄວ້ກັບພຸດທະບໍລິສັດ ໂດຍໃຫ້ພະທຳຄຳສັ່ງສອນ 84,000 ພະທຳມະຂັນນີ້ເປັນພະສາສະດາແທນເພິ່ນ. ພະອົງຊົງຕັດກັບພະອານົນ ຜູ້ອຸປະຖາກຢູ່ໃກ້ໆວ່າ ໂຍ ໂວ ອານັນທະ ມະຍາ ທຳໂມ ຈະ ວິນະໂຍ ຈະ ນັ້ນ ດູລາອານົນ ເມື່ອໃດເຮົານັ້ນສະເດັດດັບຂັນທະປະລິນິບພານໄປ ພະວິໄນທີ່ເຮົາບັນຍັດໄວ້ດີແລ້ວ, ພະທຳທີ່ເຮົາສັ່ງສອນໄວ້ດີແລ້ວ, ນັ້ນຈະເປັນສາສະດາ, ເປັນພະສາສະດາຂອງພວກທ່ານທັງຫຼາຍ. ເພາະສະນັ້ນ ດຽວນີ້ພະທຳວິໄນຂອງພະພຸດທະເຈົ້າຢູ່ໃສ? ລວມຢູ່ໃນພະໄຕປິດົກ. ພະໄຕປິດົກຈຶ່ງເປັນອົງບ່ອນອົງພະສາສະດາສະຖິດອາໄສຢູ່. ເພາະສະນັ້ນຈຶ່ງຖືວ່າເປັນຄຳພີທີ່ສຳຄັນສັກສິດທີ່ສຸດອັນໜຶ່ງ, ເປັນພະເຈດີອັນໜຶ່ງເດີ ພະໄຕປິດົກ. ມາເຖິງຍຸກເພິ່ນຈານຈາລຶກໃສ່ໃບລານ, ໂດຍສະເພາະໃນຍຸກທີ່ຮຸ່ງເຮືອງທີ່ສຸດຄືຍຸກລ້ານຊ້າງ. ໃນຍຸກລ້ານຊ້າງ ສະໄໝພະເຈົ້າສຸລິຍະວົງສາທຳມິກະລາດ ເມື່ອ 300 ກວ່າປີກ່ອນນະ, ເກືອບ 400 ປີ. ໃນຍຸກນີ້ ຄຳພີພະໄຕປິດົກໄດ້ຈານຈາລຶກໃສ່ລົງໃສ່ໃບລານຫຼາຍ ແລ້ວເພິ່ນສ້າງຫໍໄຕຣ ແມ່ນບໍ່? ສ້າງຫໍໄຕຣໄວ້. ວັດທີ່ສຳຄັນສຳຄັນ ເພິ່ນຈະສ້າງຫໍພະໄຕຣປິດົກ, ເຮົາເອີ້ນສັ້ນໆວ່າຫໍໄຕຣ, ແລ້ວເອົາຄຳພີພະໄຕຣປິດົກນັ້ນຂຶ້ນໄປປະດິດສະຖານໄວ້ນັ້ນ ໃຫ້ພະສົງອົງຄະເຈົ້າໄດ້ສຶກສາ ໄດ້ຮ່ຳຮຽນ ແລ້ວນຳມາເທດ ນຳມາສອນ ນັ້ນໃດ໋. ນັ້ນ ດຽວນີ້ທີ່ຍັງຫຼົງເຫຼືອຢູ່ຫໍໄຕຣທີ່ພວກເຮົາເຫັນ, ຫໍໄຕຣຢູ່ທີ່ວັດກາງແຂວງສາລະວັນ, ຫໍໄຕຣທີ່ວັດບ້ານໜອງລຳຈັນ ແຂວງສະຫວັນນະເຂດ, ກາຍເປັນມໍລະດົກວັດທະນະທຳສືບມາຮອດປັດຈຸບັນ. ຄູບາອາຈານປັດຈຸບັນນີ້ເພິ່ນກໍຍັງສ້າງຢູ່ ຫໍພະໄຕຣປິດົກ ເຂົາເອີ້ນຫໍໄຕຣ. ເພາະສະນັ້ນ ພະໄຕປິດົກນີ້ຈຶ່ງເປັນພະເຈດີອີກອັນໜຶ່ງ. ເຈດີໃນພະພຸດທະສາສະໜາສີ່ປະເພດເດີ້. ໜຶ່ງ ພະທາດເຈດີ ໄດ້ແກ່ພະທາດເຈດີທີ່ສ້າງຂຶ້ນເພື່ອບັນຈຸພະບໍລົມສາລີລິກະທາດ ຄືກະດູກຂອງພະພຸດທະເຈົ້າ. ຜູ້ໃດໄດ້ໄປຂາບໄປໄຫວ້ໄປບູຊາພຽງແຕ່ດອກໄມ້ຄູ່ໜຶ່ງ ກໍມີອານິສົງນັບປະມານບໍ່ໄດ້. ນັ້ນ ຕໍ່ມາບາດນີ້ ປະລິໂພຄະເຈດີ ໄດ້ແກ່ພະທາດທີ່ສ້າງຂຶ້ນມາລະບັນຈຸເຄື່ອງບໍລິໂພກຂອງພະພຸດທະເຈົ້າ. ມີຫຍັງ? ມີບາດ ຜ້າໄຕ ຈີວອນ ແລ້ວກໍຕົ້ນພະສີມະຫາໂພ ບ່ອນຕັດສະຮູ້ ຈັດເປັນບໍລິໂພກເຈດີ. ຕໍ່ມາບາດນີ້ ທຳມະເຈດີ ໄດ້ແກ່ພະທຳຄຳສັ່ງສອນ 84,000 ພະທຳມະຂັນນີ້ ລວບລວມລົງໃນພະໄຕປິດົກເປັນເຈດີ. ຜູ້ໃດໄດ້ສ້າງຫໍພະໄຕປິດົກ ຫຼື ສ້າງພະທາດເພື່ອຈະບັນຈຸພະໄຕປິດົກ ຊື່ວ່າໄດ້ສ້າງພະມະຫາເຈດີ. ເໝືອນທີ່ປະເທດພະມ້າ ມຽນມານີ້ ພະເຈົ້າມິນດົງ ຈາລຶກຄຳພີພະໄຕປິດົກ 84,000 ພະທຳມະຂັນ ລົງໃສ່ແຜ່ນຫີນອ່ອນ ແລະ ສ້າງພະທາດເຈດີໃຫຍ່ກວມເອົາໄວ້. ນັ້ນ ອັນນີ້ເປັນທຳມະເຈດີເດີ້. ຕໍ່ມາບາດນີ້ ອຸເທສິກະເຈດີ ເຈດີທີ່ສ້າງອຸທິດບູຊາພະພຸດທະເຈົ້າ ໄດ້ແກ່ພະພຸດທະຮູບ ຈັດເປັນອຸເທສິກະເຈດີ. ເພາະສະນັ້ນ ພະໄຕປິດົກຈຶ່ງມີຄວາມສຳຄັນໃນຖານະເປັນອົງພະພຸດທະເຈົ້າ. ຕໍ່ມາບາດນີ້ ພະໄຕປິດົກມີຄວາມສຳຄັນຕໍ່ຊາວພຸດເຮົາຢ່າງໃດ? ມີຄວາມສຳຄັນເປັນຢ່າງຍິ່ງ. ພະພຸດທະສາສະໜາຈະດຳລົງໝັ້ນຄົງຢູ່ຕາບຕໍ່ເທົ່າ 5,000 ປະຫວັດສາດ ຍ້ອນພວກເຮົາມີພະທຳຄຳສັ່ງສອນ 84,000 ພະທຳມະຂັນອັນນີ້. ພະພຸດທະສາສະໜານີ້ດຳລົງຢູ່ມາປັດຈຸບັນນີ້ 2,000 ກວ່າປີ. ເມື່ອ 5,000 ປີຈະອັນຕະລະທານ. ພະພຸດທະສາສະໜາຈະຄ່ອຍເສື່ອມໄປ ເສື່ອມໄປ ຖ້າເຮົາຊາວພຸດບໍ່ປະຄັບ ບໍ່ປະຄອງ ບໍ່ພະຍຸງໄວ້ ຮັກສາໄວ້ ພະພຸດທະສາສະໜາຈະໝົດໄປກ່ອນ. ແຕ່ວ່າຖ້າພວກເຮົາຊ່ອຍກັນຮັກສາໄວ້ ດ້ວຍການສືບທອດຮັກສາ ທັງສຶກສາຮ່ຳຮຽນພະທຳຄຳສັ່ງສອນ ຍັງຢູ່ໄດ້ແນ່ນອນ. ທຳອິດອີ່ຫຍັງອັນຕະລະທານກ່ອນພະພຸດທະສາສະໜານີ້? ແມ່ນປະຕິເວດອັນຕະລະທານກ່ອນ. ປະຕິເວດອັນຕະລະທານກ່ອນຢ່າງໃດ? ຄືບໍ່ມີຜູ້ປະພຶດ ບໍ່ປະຕິບັດຕາມໄດ້ຮັບມັກຮັບຜົນ. ເມື່ອບໍ່ໄດ້ຮັບມັກຮັບຜົນ ປະຕິເວດຄືຜົນຂອງການປະຕິບັດອັນຕະລະທານ. ແຕ່ຍັງເຫຼືອຫຍັງ? ຍັງເຫຼືອປະລິຍັດ. ປະລິຍັດໄດ້ແກ່ຍັງເຫຼືອພະທຳຄຳສັ່ງສອນທີ່ພະສົງອົງຄະເຈົ້າຍັງພາກັນສຶກສາຮ່ຳຮຽນ, ອອກຕົນຍາດໂຍມຍັງພາກັນສຶກສາຮ່ຳຮຽນ, ປະລິຍັດຍັງເຫຼືອ. ທີນີ້ຖ້າປະລິຍັດອັນຕະລະທານ ອີ່ຫຍັງຍັງເຫຼືອ? ຍັງເຫຼືອລິງຄະ ກໍຄືຍັງເຫຼືອສັນຍະລັກ. ສັນຍະລັກນີ້ຍັງເຫຼືອ. ບາງປະເທດນີ້ ພຸດທະສາສະໜາປະລິຍັດປະຕິບັດອັນຕະລະທານ ພໍ່ອອກແມ່ອອກ, ແຕ່ລິງຄະຍັງເຫຼືອ. ໄດ້ແກ່ອັນໃດ? ໄດ້ແກ່ກຸຕິວິຫານ ສິມອາຮາມທັງຫຼາຍ ຕະຫຼອດເຖິງສັນຍະລັກຂອງພະສົງອົງຄະເຈົ້າ. ບໍ່ມີພຸດທະສາສະໜາ ແຕ່ວ່າສັນຍະລັກຍັງເຫຼືອ. ທີນີ້ຕໍ່ໄປເມື່ອລິງຄະອັນຕະລະທານ ທາດອັນຕະລະທານແລ້ວແມ່ນເບິດເລີຍ. ເມື່ອໃດທາດອັນຕະລະທານ ຄືພະບໍລົມມະສາລີລິກະທາດ ທົ່ວໂລກຈະໄຫຼໄປລວມກັນເປັນອົງພະພຸດທະເຈົ້າສະແດງທຳໃຕ້ຕົ້ນພະສີມະຫາໂພຢູ່ 7 ວັນ 7 ຄືນ ມີແຕ່ເທວະດາເຫັນ. ຕອນນັ້ນອັນຕະລະທານຈຶ່ງເປັນທາດອັນຕະລະທານ. ມາເຖິງພວກເຮົານີ້ ປະລິຍັດປະຕິບັດປະຕິເວດຍັງດຳລົງຢູ່. ຊາວພຸດເຮົາທັງຫຼາຍຕ້ອງສຶກສາຮ່ຳຮຽນພະໄຕປິດົກ ແລ້ວນຳເອົາໄປປະພຶດປະຕິບັດ. ອັນນີ້ເປັນຄວາມສຳຄັນ. ກ່າວໂດຍສັງເຂບເນາະ, ແຕ່ວ່າກໍໃຊ້ເວລາຫຼາຍເຕີບແລ້ວ. ເອົາ ທີນີ້ ການສ້າງພະໄຕປິດົກຈຶ່ງມີພະລະອານິສົງນີ້ຫຼາຍ ອອກຕົນຍາດໂຍມ, ຫຼາຍເຖິງຂະໜາດໃດ? ເພິ່ນວ່າ ຜູ້ໃດໄດ້ສ້າງພະໄຕຣປິດົກຖວາຍໄວ້ບູຊາໃນພະລັດຕະນະໄຕ ຈະມີຜະລະອານິສົງ ເພິ່ນວ່າ ຈະຕຸຣາສີຕິ ກັບປະສະຫັດສານິ ເດ້ ຈັກກະວັດຕິລາຊາ ຈະໄດ້ເກີດເປັນພະເຈົ້າຈັກກະພັດຕິລາດ ຜູ້ຄອບຄອງໂລກສົມບູນດ້ວຍມະນຸດສົມບັດເຖິງ 84,000 ຄັ້ງ. ນັ້ນ ຫຼັງຈາກນັ້ນຈະໄດ້ສະເຫວີຍລາດເປັນພະລາຊາປົກຄອງໃນຜືນແຜ່ນດິນຢູ່ເຖິງເກົ້າອະສົງໄຂກັບ, ຈະເກີດເປັນເທວະດາຢູ່ເຖິງເກົ້າອະສົງໄຂກັບ, ເກີດເປັນເສດຖີ ມະຫາເສດຖີຢູ່ເຖິງເກົ້າອະສົງໄຂກັບ. ອັນນີ້ຜະລະອານິສົງຂອງການຖວາຍພະໄຕຣປິດົກເປັນທານ. ນັ້ນ ເພິ່ນຍັງກ່າວໄວ້ສະຫຼຸບວ່າ ບໍ່ຕ້ອງກ່າວເຖິງວ່າຖວາຍພະໄຕຣປິດົກເລີຍ. ບຸກຄົນໃດມີຄວາມເຫຼື້ອມໃສສັດທາ ມາຈານຈາລຶກອັກຂະລະ ອັນເປັນພະທຳຄຳສັ່ງສອນຂອງພະພຸດທະເຈົ້າ ຕົວໜຶ່ງ ອັກຂະລະຕົວໜຶ່ງ ທໍ່ກັນກັບໄດ້ສ້າງພະພຸດທະຮູບອົງໜຶ່ງ. ນັ້ນ ຜະລະອານິສົງຂອງການສ້າງພະໄຕຣປິດົກຈຶ່ງມີຫຼາຍ. ເພາະສະນັ້ນ ອອກຕົນຍາດໂຍມຜູ້ໃດກະທຳ ຍ່ອມໄດ້ບຸນໄດ້ຜະລະອານິສົງມະຫາສານ ແລະ ພະສຳມາສຳພຸດທະເຈົ້າຊົງຕັດຢ້ຳໄວ້ອີກ ເໝືອນດັ່ງຍົກຄາຖາໃນເບື້ອງຕົ້ນ ວ່າ ສັບພະທານັງ ທຳມະທານັງ ຊິນາຕິ. ທານທັງຫຼາຍທັງປວງທັງໝົດທີ່ພວກເຮົາໃຫ້ ຈະເປັນໃຫ້ເພັດນິນຈິນດາ, ໃຫ້ເຂົ້າປາອາຫານ, ໃຫ້ສ້າງອີ່ຫຍັງກໍຕາມ, ໃຫ້ທານອີ່ຫຍັງກໍຕາມ, ບໍ່ມີທານໃດສະເໝີເໝືອນການໃຫ້ທຳມະທານ. ການຖວາຍພະໄຕຣປິດົກຄືການໃຫ້ທຳມະທານເດີ ອອກຕົນຍາດໂຍມ. ນັ້ນມີຜະລະອານິສົງຫຼາຍ. ພວກເຮົາໄດ້ທຳບຸນໄດ້ສ້າງຖວາຍໄວ້ມື້ນີ້ ອອກຕົນຍາດໂຍມຊາວພຸດເຮົາທັງຫຼາຍ, ນອກຈາກພວກເຮົາຖວາຍພະໄຕຣປິດົກແກ່ວັດແກ່ວາແກ່ພະສົງແລ້ວ, ຕົວເຮົາກໍຕ້ອງໄດ້ສຶກສາໄດ້ຮ່ຳຮຽນ. ຖ້າເຮົາບໍ່ໄດ້ສຶກສາບໍ່ໄດ້ຮ່ຳຮຽນ, ກະທຳຈິດໃຈໃຫ້ຍິນດີໃນການທີ່ຈະຟັງເທດຟັງທຳຈາກພະສົງອົງຄະເຈົ້າ ທີ່ເພິ່ນເທດເປັນທຳເປັນວິໄນ. ຢ່າສູ່ໄປມັກຕັ້ງແຕ່ແນວມ່ວນໆ. ສ່ວນຫຼາຍເຮົານັ້ນ ເວລາເຮັດບຸນນະ ບໍ່ຄ່ອຍຢາກຟັງເທດຟັງທຳທີ່ເປັນພະທຳຄຳສັ່ງສອນອະທິບາຍປານໃດ. ສ່ວນຫຼາຍເຮັດຕາມປະເພນີ ແລ້ວກະເຮັດເປັນຮີດ ແລ້ວກະຈົບ. ເຮົາຊາວພຸດເຮົາຕ້ອງພັດທະນາຕົວເຮົາຂຶ້ນມາວ່າ ເຮົາຈະຕ້ອງງ່ຽງຫູລົງຟັງດ້ວຍສັດທາ, ຟັງອັນໃດເປັນຄຳສັ່ງສອນຂອງພະພຸດທະເຈົ້າ. ພະທຳຄຳສັ່ງສອນຂອງພະພຸດທະເຈົ້າທີ່ເອົາມາສອນນັ້ນ ນຳໄປປະພຶດປະຕິບັດ ມັນດີ ມັນເປັນປະໂຫຍດ ລະເຖິງວ່າຈະບໍ່ຖືກໃຈກໍຕ້ອງຟັງນັ້ນ. ແຕ່ວ່າຄົນເຮົາໂດຍທົ່ວໄປມັກຟັງແຕ່ຄຳຖືກໃຈ. ຄັນຄຳໃດຍ້ອງ ຄຳໃດຍໍ ມັກແຕ່ຄຳເຫຼົ່ານັ້ນ. ແຕ່ວ່າຄຳຍ້ອງຍໍບາງຢ່າງ ມັນກໍບໍ່ເປັນຄວາມຈິງ ມັນກໍບໍ່ເປັນທຳ. ເພາະສະນັ້ນເຮົາຕ້ອງຕັ້ງໃຈສຶກສາ ສຶກສາທຳ ຟັງທຳ ທຳຈິດໃຈຍິນດີໃນເນື້ອຫາສາລະຂອງທຳ. ອັນນີ້ຄືຊາວພຸດເຮົາເດີ. ນີ້ຕໍ່ມາບັດນີ້ ວ່າດ້ວຍອານິສົງຂອງການຖວາຍຕົ້ນກາລະພຶກທານ. ອາດຕະມາຈະຂັດຈ້ອນເຂົ້າ. ຜູ້ໃດມີຈິດໃຈເຫຼື້ອມໃສສັດທາຖວາຍຕົ້ນກາລະພຶກທານ ມີຜະລະອານິສົງ 16 ມະຫາກັບ. ບາງຄົນວ່າໜຶ່ງກັບ ມະຫາກັບນີ້ມັນແມ່ນອີ່ສັງພະອາຈານ? ຄຳວ່າກັບກໍດີ ມະຫາກັບກໍດີ ກັນກໍດີ ເປັນອັນດຽວກັນ ມີຄວາມໝາຍອັນດຽວກັນ ໝາຍເຖິງວ່າໄດ້ສະເຫວີຍວິບາກອັນເປັນສຸກ ໄດ້ສະເຫວີຍຜົນບຸນອັນເປັນສຸກ ເປັນກັບເປັນກັນ ບໍ່ແມ່ນໜ້ອຍເດ້. ໜຶ່ງກັບໜຶ່ງກັນນີ້ເປັນເວລາຍາວນານ. ຄຳວ່າສະເຫວີຍບຸນ ຜົນບຸນຢູ່ໜຶ່ງກັບໜຶ່ງກັນ ໝາຍເຖິງພວກເຮົາເກີດຕາຍ ເກີດຕາຍ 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 ເປັນຮ້ອຍຊາດ ພັນຊາດ ແສນຊາດ ລ້ານຊາດ ຕະຫຼອດໄປຈົນໜຶ່ງກັບ ຈັ່ງຊີ້ນະ. ເອີ້ນວ່າໄດ້ສະເຫວີຍຜົນບຸນຢູ່ໜຶ່ງກັບສອງກັບ. ຜູ້ໃດໄດ້ຖວາຍຕົ້ນກາລະພຶກ ໄດ້ພະລະອານິສົງ 16 ມະຫາກັບ. ຜູ້ໃດໄດ້ຖວາຍກອງອັດຖະບໍລິຂານ ໄດ້ພະລະອານິສົງ 56 ມະຫາກັບ. ຜູ້ໃດໄດ້ຖວາຍທຳມາດເປັນທານ ເພິ່ນວ່າມີບຸນຖວາຍທຳມາດພ້ອມເນາະ ວ່າໄດ້ພະລະອານິສົງ 35 ມະຫາກັບ. ນັ້ນມີພະລະອານິສົງເໝືອນກັນກັບເມນທະກະເສດຖີ. ເມນທະກະເສດຖີໄດ້ຖວາຍທຳມາດແກ່ພະສຳມາສຳພຸດທະເຈົ້າ. ເວລາເພິ່ນເກີດຂຶ້ນມານີ້ ຍາດໂຍມ ເພິ່ນຖວາຍແລ້ວ ເພິ່ນຖວາຍທຳມາດແລ້ວ ເພິ່ນເຮັດຮູບແບ້ຄຳ ເຮັດຮູບແບ້ຄຳມາເໝບຢູ່ທາງໜ້ານີ້. ເພິ່ນເຮັດອັນບ່ອນຢຽບຂຶ້ນທຳມາດນະ. ເວລາເພິ່ນເກີດຂຶ້ນມາເປັນມະຫາເສດຖີ ນັບປະມານຊັບບໍ່ໄດ້ເລີຍນະ. ເພິ່ນເກີດຂຶ້ນມານະ ເວລາເພິ່ນຖືກແຕ່ງຕັ້ງເປັນເສດຖີປຶບ ແບ້ຄຳໂຕທໍ່ຊ້າງ ໂຕທໍ່ມ້າ ໂຕທໍ່ງົວບັກເຖິກໃຫຍ່ ເປັນແບ້ຄຳນະ ຜຸດຂຶ້ນມາຈາກດິນໃນເດີ່ນບ້ານຜາສາດເພິ່ນນະ. ແລ້ວບັດນີ້ຈະມີຜ້າກຳພົນແດງນັ້ນອຸດຢູ່ໃນປາກ. ເວລາດຶງຜ້າກຳພົນແດງນັ້ນອອກຈາກປາກແບ້ຄຳນັ້ນ ຖ້າວ່າຂໍເງິນຈົ່ງໄຫຼອອກ ເງິນກໍໄຫຼອອກບໍ່ຢຸດ. ຂໍຄຳຈົ່ງໄຫຼອອກ ຄຳກໍໄຫຼອອກບໍ່ຢຸດ. ຂໍເຂົ້າເປືອກ ຂໍເຂົ້າສານ ນ້ຳມັນປະທີບອີ່ຫຍັງອອກມາກໍໄຫຼອອກບໍ່ຢຸດ ຈົນໄດ້ເອົາໄປອຸດໄວ້. ອັນນີ້ພະລະອານິສົງຂອງການຖວາຍທຳມາດ ເກີດເປັນມະຫາເສດຖີ ມີຊັບນັບປະມານບໍ່ໄດ້ ເປັນປູ່ຂອງນາງວິສາຂາມະຫາອຸປາສິກາ ຊື່ວ່າເມນທະກະເສດຖີ. ເພິ່ນໄດ້ຖວາຍທຳມາດນີ້ແຫຼະເປັນທານ. ແລ້ວກໍຍັງມີພະລະອານິສົງຫຼາຍເຫຼົ່າເທວະດາ ທີ່ເຄີຍໄດ້ຖວາຍທຳມາດ ຖວາຍຕັ່ງ ຖວາຍທຳມາດບ່ອນສະແດງທຳເປັນທານ ຍ່ອມມີພະລະອານິສົງ. ນອກນັ້ນຍັງມີບຸນສຸດທ້າຍ ຄືບຸນລະລຶກເຖິງປຸລະພາຈານ ຄືຄູບາອາຈານ ຜູ້ເປັນຄູບາອາຈານ ປຸລະພາຈານຂອງວັດພວກເຮົາ. ນີ້ສະແດງອອກເຖິງຄວາມກະຕັນຍູກະຕະເວທີ. ຖ້າວ່າບໍ່ມີເພິ່ນສືບທອດ ກໍບໍ່ມາຮອດພວກເຮົາມື້ນີ້. ພວກເຮົາກໍໄດ້ອາໄສເພິ່ນສືບທອດ ຈຶ່ງມາຮອດພວກເຮົາມື້ນີ້ ແລະກໍຈະສືບທອດຕໍ່ໄປຕະຫຼອດກາລະນານ. ພວກເຮົາມີຄວາມກະຕັນຍູກະຕະເວທິຕາການ ກໍລະລຶກເຖິງບຸນຄຸນເພິ່ນ ອຸທິດບຸນ ບູຊາຄຸນຄວາມດີເພິ່ນ. ອັນທີ່ພວກເຮົາເຮັດບຸນອຸທິດຫາພໍ່ແມ່ຄູບາອາຈານນີ້ ວ່າອຸທິດໃຫ້ເພິ່ນໄດ້ໄປສະຫວັນ ຫຼືໄປເກີດບ່ອນດີເຊິ່ງເຖິງສຸກບໍ່? ໂຕນັ້ນກໍແມ່ນ, ແຕ່ວ່າກໍບໍ່ແມ່ນ. ຈຸດຫຼັກໆແມ່ນອຸທິດບູຊາຄຸນຄວາມດີ. ເອົາຄວາມດີທີ່ພວກເຮົາກະທຳດ້ວຍການໃຫ້ທານຮັກສາສິນນີ້ ບູຊາຄວາມດີຂອງເພິ່ນໃຫ້ປາກົດ ໃຫ້ຍັງຢູ່. ນັ້ນ ຄັນເຮົາບໍ່ກະທຳ ກໍລຶບໄປ ຖ້ວມໄປ ລືມໄປ ແມ່ນບໍ່? ເຮືອໄຫຼແລ້ວ ຂອນຍັງຄ້າງທ່າ, ໄຟຫາກໄໝ້ປ່າແລ້ວ ດອນເນື້ອຫາກຊິຍັງ, ເງິນໝົດແລ້ວ ຂວັນຍັງຄ້າງໄຖ, ໃບຫາກຜຸຫຼົ່ນແລ້ວ ລຳກ້ານຫາກຕ່າວຍັງ. ເພິ່ນລ່ວງລັບຈາກໄປ ພວກເຮົາຜູ້ຍັງຢູ່ກໍບໍ່ລືມບຸນບໍ່ລືມຄຸນ, ກໍຍັງເຮັດຍັງລະລຶກຫາ ເພິ່ນຈຶ່ງຍັງປາກົດຢູ່. ເໝືອນພໍ່ເໝືອນແມ່ພວກເຮົານີ້ແມ່ນບໍ່? ເພິ່ນລົ້ມຫາຍຕາຍຈາກໄປ ຖ້າລູກຖ້າຫຼານບໍ່ເຮັດບຸນບໍ່ລະລຶກຫາ ກໍລືມໄປໝົດໄປ ບໍ່ມີໃຜຮູ້ ບໍ່ມີໃຜເຫັນ ທັງໆທີ່ເພິ່ນມີຄຸນຄວາມດີຕໍ່ເຮົາ. ເພາະສະນັ້ນ ເຮົາລະລຶກເຖິງຄຸນງາມຄວາມດີຂອງເພິ່ນ ທຳບຸນທຳກຸສົນໄປຫາດ້ວຍຄວາມກະຕັນຍູກະຕະເວທີ ບຸນເຫຼົ່ານັ້ນກັບມາສະໜອງເຮົາເອງ ມາເປັນຂອງພວກເຮົາເອງ. ອັນບຸນພໍ່ແມ່ຄູບາອາຈານເພິ່ນມີຢູ່ແລ້ວ, ເພິ່ນບຳເພັນທານ ບຳເພັນສິນ ບຳເພັນບາລະມີ, ເພິ່ນຍິ່ງເໜືອກວ່າເຮົາ. ເພິ່ນແນ່ນອນເພິ່ນໄປສູ່ພົບພູມອັນດີອັນງາມ, ແຕ່ພວກເຮົາຜູ້ຢູ່ ເຮົາເຮັດເຮົາກະທຳ ກໍເປັນບຸນເປັນກຸສົນຂອງເຮົາສືບຕໍ່ໄປ.